ທ່ານຍົວພ້ອມດ້ວຍຄູ່ຮັກ ເພິ່ນເອົາມາເອງເນາະ ແລ້ວກະທ່ານວົງພ້ອມດ້ວຍຄູ່ຮັກ ທ່ານຫວານພ້ອມດ້ວຍຄູ່ຮັກ ແລ້ວກະທາງທ່ານຖາວອນພ້ອມດ້ວຍຄູ່ຮັກ ແລ້ວກະທ່ານຄຳສຸຍເນາະ. ຫຼ້າເອີຍ ເປັນຫົວໃຈແກ່ທາງທ່ານຫວານ ຂຶ້ນມາເລີຍ ຢືນຢັນນະຄະ ພີ່ນ້ອງທາງແຂວງອຸດົມໄຊມາໄດ້ບໍ່? ຫວານເອີຍ ພີ່ຜູ້ສາວຢູ່ເພ ອ້າຍບ່າວເສື້ອແດງພຸ້ນລະ. ບັນຍາກາດນີ້ກໍຂໍຮັບການສະເໜີທາງບັນດາແຂກຜູ້ມີກຽດທຸກທ່ານ ໃຫ້ກຽດບັນຍາກາດ ບໍ່ເຊີນທາງເຈົ້າພາບມາໃສ່ ເພິ່ນວ່າຄົນລະກະໄດ້ ເຊີນພີ່ນ້ອງ. ຢືນຄອຍນ້ອງດ້ວຍຄວາມຫ່ວງໃຍ ສາວອຸດົມໄຊ ແຟນອ້າຍເຈົ້າໄປໄກຫ່າງ ປ່ອຍໃຫ້ອ້າຍເຫງົາ ຄອຍເຈົ້າດ້ວຍຄວາມອ້າງວ້າງ ກ່ອນໄປເຈົ້າໃຫ້ຄວາມຫວັງ ຄອຍນາງເຈົ້າຫວນຄືນມາ ຢືນຄອຍນ້ອງຢູ່ວັດພູທາ ສາຍລົມໂຊຍພັດ ອ້າຍສັ່ນຈົນຫຼັ່ງນ້ຳຕາ ເຈົ້າໄປຢູ່ໃສ ມື້ໃດເຈົ້າຫວນຄືນມາ ນ້ອງລືມຄຳໝັ້ນສັນຍາ ຫຼືວ່ານ້ອງໄປມີໃໝ່ ບຸນບັ້ງໄຟເຫງົາຫຼາຍ ບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໃໝ່ມາຄອງ ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົດມອງ ທຸກວັນໃຫ້ຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ ເອົາແກ້ວ ຈະ ເອີຍ ບຸນບັ້ງໄຟເຫງົາຫຼາຍ ບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໃໝ່ມາຄອງ ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົດມອງ ທຸກວັນໃຫ້ຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ ເອົາແກ້ວ. ສົງສານຫົວໃຈ ຫົວໃຈຜູ້ເປັນເມຍນ້ອຍ ຄ່ຳຄືນຢືນຄອຍ ໃຈນ້ອຍຄອຍຖ້າຜົວມາ ບໍ່ມີຄືນວັນ ບໍ່ມີກຳນົດເວລາ ລໍຖ້າຈັງຫວະ ໂອກາດຂອງເຂົາຈະມີ ມີຜົວທັງທີ ກໍຖືກສາມີຄົນອື່ນ ເມື່ອຕາຍທັງຢືນ ສະຟື້ນກັບຄືນຊີວິດ ເພາະຮູ້ສຶກຕົວ ທ້ອງນັ້ນກໍໃຫຍ່ເຕັມທີ ປວດຮ້າວເລີຍດີ ເມື່ອຕົກອະເວຈີທັງເປັນ ພົບໜ້າສາມີ ເດືອນລະທີປີລະ ວເອງ. ເອົາກ່ຽວສາຍເດີ ເອົາ ຂໍຂອບໃຈຫຼາຍເດີ. ສົງສານຫົວໃຈ ເຈີລາລາຜູ້ເປັນລາລາເມຍນ້ອຍ ວ່າຊັ້ນວ່າ ອັນຖືກໃຈຜູ້ໃດບາງຄົນເນາະ ລະເນາະ. ສະນັ້ນກໍຕ້ອງຂໍຂອບໃຈທາງເຈົ້າພາບ ທາງໄພສານໃຫ້ກຽດບັນຍາກາດບົນເວທີ ໃຫ້ກຽດຊ້ຳບັນຍາກາດເນາະ ນຳຕາມາທາງນຳພາບັນດາແຂກຜູ້ມີກຽດເຮົາບົນເວທີ ທີ່ວ່າຜ່ານພົ້ນລົງໄປເທົ່າບາງນີ້ ກໍທາງໂຄສົກ ແລະກໍພວກເຮົາທີມງານເຮົາກໍບໍ່ມີຫຍັງຕອບບຸນເດຊຄຸນຂອງທ່ານ ມີແຕ່ຄວາມອວຍໄຊໃຫ້ພອນ ຈົ່ງມີສຸຂະພາບເຂັ້ມແຂງ ມີພະລານາໄມອັນສົມບູນເນາະ ໃນຄອບຄົວຂອງທ່ານເນາະ ຢູ່ດີມີແຮງຕະຫຼອດການ ລ່ຳລວຍກໍໃຫ້ລ່ຳລວຍ ລ່ຳລວຍກໍໃຫ້ລ່ຳລວຍ. ສືບຕໍ່ບັນຍາກາດ ລຳວົງສາມັກຄີຮອບຕໍ່ໄປ ຈະມອບເປັນກຽດໃຫ້ແກ່ທາງເຈົ້າພາບ ທາງຝ່າຍຍິງ ແມ່ນ ແມ່ນແຕ່ຜູ້ສາວລ້ວນໆເດີ ບັດນີ້ເດີ. ຊິມອບບັນຍາກາດທາງເຈົ້າພາບຝ່າຍຍິງເພິ່ນກໍຄື ໜຶ່ງໃນທ່ານສູງ ນ້ອງສາວຄຳ ທ່ານບຸນເສີມ ນ້ອງສາວລອຍ ທ່ານເອັນ ນ້ອງສາວວົກ ວົກຫຼືອົກ ບໍ່ ວົກ ໂອເຄ ແລ້ວກໍທ່ານຄຸ້ມ ນ້ອງສາວເງິນ ທ່ານເປີດ ນ້ອງສາວເພີນ ທ່ານຈັນສີ ນ້ອງສາວເຫິງ ທ່ານສຸກສຸລີ ນ້ອງສາວຈອຍ ທ່ານເປັນໂຄສົກມາເນາະ ຈອຍບາດເດ້ ທ່ານທອງ ນ້ອງສາວບົວ ແລ້ວກໍທາງທ່ານຄຳແພງ ນ້ອງສາວຫອມ ທ່ານຊ້າງ ນ້ອງສາວແວ່ນ ແລ້ວກໍທາງທ່ານເລີດ ນ້ອງສາວຢືມ. ສະນັ້ນກໍເຊີນທັງ 11 ນ້ອງນາງສາວເນາະ ຂຶ້ນມາໃຫ້ກຽດບັນຍາກາດ ເຊີນ ໜຶ່ງແດ່ ນ້ອງສາວຄຳ ນ້ອງສາວລອຍ ນ້ອງສາວວົກ ນ້ອງສາວເງິນ ນ້ອງສາວເພີນ ນ້ອງສາວເຫິງ ນ້ອງສາວຈອຍ ນ້ອງສາວບົວ ແລ້ວກໍນ້ອງສາວຫອມ ນ້ອງສາວແວ່ນ ນ້ອງສາວຢືມ 11 ນ້ອງນາງສາວ ຂຶ້ນມາໃຫ້ກຽດບັນຍາກາດ ເຊີນ ເປັນຫົວໃຈໃຫ້ທາງອ້າຍບ່າວ 11 ອ້າຍບ່າວ ທາງເຈົ້າພາບໃຫຍ່ໃຈດີເນາະ ທາງຝ່າຍຍິງ ທາງພີ່ນ້ອງບ້ານດູເຮົານີ້ລະເນາະ ຂຶ້ນມາໃຫ້ກຽດບັນຍາກາດ ມັກເພງໃຫ້ໂຄສົກຕໍ່ໄປ. ເອົາ ມື້ນີ້ຊິໄປທາງອຸດົມໄຊເນາະ. ປະຊາສຳພັນຫາທາງເຈົ້າຂອງລົດເນາະ ເຈົ້າຂອງລົດ 0822 ຮະ ເພິ່ນໄດ້ບໍ່? ຢູ່ໃສ ປ້າຍຢູ່ໃສ? ເຈົ້າຂອງລົດເພິ່ນໄດ້ເນາະ ກະລຸນາຍັບຍ້າຍສະສວນນຳເພິ່ນ ບໍ່ມີທາງອອກວ່າຊັ້ນເນາະ. ທາງເຈົ້າຂອງລົດເພິ່ນໄດ້ເດີ ປະສົງບໍ່ໄດ້ ຄັນໄດ້ໄປ ເຈົ້າຂອງຂາຍລົດຣີໂວບໍ່ໄດ້ ບໍ່ແມ່ນດອກ ຟອດທູນເນີ ເວລາເອົາເປັນຮອນໄດເອົາວ່າຊັ້ນ. ເຈົ້າຂອງລົດຮອນໄດເນາະ ປະຊາສຳພັນທາງເຈົ້າຂອງລົດຮອນໄດ ກະລຸນາຍ້າຍລົດແປັບດຽວ ເພິ່ນຊິອອກວ່າຊັ້ນ ບໍ່ມີທາງອອກ ເພິ່ນອັດທາງເພິ່ນ. ເຈົ້າຂອງລົດຮອນໄດເດີ ເຊີນທາງ 11 ນ້ອງນາງສາວ ຂຶ້ນມາຄືເກົ່າ. ເຖົ້າເອີຍ ທັກທາຍເພິ່ນແດ່. ເຊີນທັງ 11 ນ້ອງນາງສາວເນາະ ນາງສາວຄຳ ນ້ອງສາວລອຍ ນ້ອງສາວວົກ ນ້ອງສາວເງິນ ນ້ອງສາວພື້ນ ນ້ອງສາວເຫິງ ນ້ອງສາວຈອຍ ສາວບົວ ສາວຫອມ ສາວແວ່ນ ສາວຍິ້ມ. ຂຶ້ນມາໃຫ້ກຽດບັນຍາກາດເປັນຂວັນໃຈແກ່ທາງທ່ານສູງ ທ່ານບຸນເສີມ ທ່ານເອັນ ທ່ານຄຸ້ມ ທ່ານເປີດ ທ່ານຈັນສີ ທ່ານສຸກສຸລີ ທ່ານທອງ ທ່ານຄຳແພງ ທ່ານຊ້າງ ທ່ານເລີດ ແລະກະທາງທ່ານອາລົງ. ອາລົງມາບໍ່ ອາລົງແດ່ ລາວທຸລະຄົມ ທຸລະຄົມຂອງຄົນລາວເນາະ ທາງອາລົງເພິ່ນ ເພິ່ນໄດ້ພັນລະຍາເພິ່ນເອງເດີ ທ່ານອາລົງນີ້ ເພິ່ນໄດ້ພັນລະຍາເພິ່ນເອງເລີຍ ເມຍມານຳ ເມຍມີເມຍພີ່ຕ້ອງມາ ເພາະເມຍໄມ່ມາກໍເພາະວ່າເມຍໄມ່ມີ. ທ່ານອາລົງນີ້ພ້ອມດ້ວຍທັງຄອບຄົວເພິ່ນເອງເດີ. ເຊີນທັງນາງສາວກ່ອນ 11 ນ້ອງນາງສາວ ສາວຄຳ ສາວຄຳບ້ານງິ້ວ ສາວລອຍບ້ານງິ້ວ ສາວວົງບ້ານງິ້ວ ສາວເງິນບ້ານງິ້ວ ບ້ານງິ້ວ ນ້ອງສາວເພີນ ແລະກະທັງນ້ອງສາວເຫິງ ນ້ອງສາວຈອຍ ສາວບົວ ສາວຫອມ ສາວແວ່ນ ແລະກະສາວຍິ້ມ ບ້າ ອັນນີ້ຜູ້ສາວຕັ້ງແຕ່ກີ້ພຸ້ນ ສະໄໝ 85 ພຸ້ນຕົວະ ສະໄໝໂຄສົກຍັງບໍ່ທັນເກີດ. ອັນຄອບຄົວກໍວ່າຄອບຄົວດີເດີ ອັນຜູ້ຂຽນເດີ ອັນພັນລະຍາກໍວ່າພັນລະຍາໂລດ ບໍ່ຕ້ອງວ່າຜູ້ສາວເນາະ ກໍໄດ້ເປັນສາວອີ່ຫຼີຊັ້ນດອກ. ເພິ່ນ ໂອ້ຍ ເພິ່ນວ່າໂຄສົກເອີຍ ແຕ່ກີ້ຂ້ອຍກໍເປັນສາວຄືກັນວ່າຊັ້ນ. ດຽວນີ້ຂ້ອຍເຖົ້າຍ້ອນອາຍຸຂ້ອຍຫຼາຍຊື່ໆ. ຊື່ໆ 11 ທ່ານ ແມ່ນຫຍັງ? ບາດນີ້ໄດ້ຈອກມືດບາດນີ້ ພີ່ນ້ອງເຫັນບໍ່? ມີນ້ຳບໍ່ດຽວນີ້? ມີບໍ່? ນ້ຳເບຍມີບໍ່ດຽວນີ້? ໜຶ່ງ ສອງ ສາມ. ເຊີນເນາະ ທັງເຈົ້າພາບໃຫຍ່ໃຈດີເພິ່ນເດີ ທັງເຈົ້າພາບຝ່າຍຍິງເດີ ອະນຸຍາດເຊີນເນາະ ຂຶ້ນມາໃຫ້ກຽດບັນຍາກາດບ່ອນຊື່ນ. ເຊີນເນາະ ທັງເຈົ້າພາບໃຫຍ່ໃຈດີເພິ່ນເຊີນ ຂຶ້ນມາໃຫ້ກຽດບັນຍາກາດ ທັງເຈົ້າພາບຝ່າຍຍິງເພິ່ນເຊີນ ໃຫ້ກຽດຕາມຕາມມາທາງນຳພາ ບັນດາແຂກຜູ້ມີກຽດເຮົາກ່ອນສຸດທົນນີ້ເຊີນ. ແຕ່ວ່າໂຄສົກກໍຍັງຂາຈອກຢູ່ປັດຈຸບັນແດ່ ໂຄສົກວານເພິ່ນຍັງ ໂອ້ຍ ຍັງຂໍງໍຍ້ອຍເພິ່ນວານນີ້ມາຫາໂຄສົກເດ້. ມອບມາຈັ່ງກະບໍ່ເຊີນເນາະ ໄປນະ ເຊີນ ເຈົ້າພາບເຊີນ. ເດີງໃນທ່ານສູງ ທ່ານບຸນເສີມ ທ່ານເອັນ ທ່ານຄຸ້ມ ທ່ານເປີດ ທ່ານຈັນສີ ທ່ານສຸກສຸລີ ທ່ານທອງ ທ່ານຄຳແພງ ທ່ານຊ້າງ ທ່ານເລີດ ແລະກະທ່ານອາລົງເນາະ ມາກັນແລ້ວ. ໂອ້ຍ ພໍ່ບັງເບດ ມາຈາກເມືອງໂຂງຍັງບາດເອີ ເອົາ ຢູ່ດີມີແຮງເນາະ. ຊິພາໄປທ່ຽວທາງແຂວງອຸດົມໄຊຄືເກົ່າ. ເອົ້າ ມືຄີບອດ ໝູ່ນຸ່ຍປຸ້ຍ ເຮີ້ຍ ເຮີ້ຍ ເຮີ້ຍ. ຄັ້ງໜຶ່ງເຄີຍມາພົບນ້ອງແກ້ວຕາ ຜູ້ສາວເມືອງໄຊ ຫຼົງຮັກປັກອົກປັກໃຈ ສາວອຸດົມໄຊ ຊ່າງງາມແທ້ນີ້ ຜູ້ສາວວັງໄຮ ຖືກໃຈງາມແທ້ອີ່ຫຼີ ຜູ້ສາວບ້ານບໍ່ຍັງມີ ກຸລາບສະຕຣີທີ່ງາມເຫຼືອເກີນ 2 ເດືອນ 3 ເດືອນ ບໍ່ລືມເລືອນທີ່ເຄີຍໄດ້ມາ ພັກຢູ່ໂຮງແຮມອິນດາລາ ພົບນ້ອງການດາທີ່ວັດພຸດທາດ ສອງເຮົາປະສານສາຍຕາເມື່ອມາເຈີກັນ ໃກ້ແລ້ວກໍມາເຖິງວັນທີ່ອ້າຍຕ້ອງໄປກ່ອນນາ ບໍ່ຢາກຈາກລາ ໂຊກຊະຕານຳພາຕ້ອງຈາກ ອ້າຍເອງກໍແສນລຳບາກ ທີ່ຕ້ອງພັດພາກຈາກນ້ອງໄປໄກ ກຸ້ມໃຈຈິງໆ ບໍ່ຮູ້ວ່າອີກເມື່ອໃດ ຈຶ່ງໄດ້ຫວນຄືນກັບໄປ ຄິດຮອດເມືອງໄຊ ຢາກໄປຢ້ຽມຢາມ ທີ່ຕາດນ້ຳບັດ ເຮົາຜູກມັດດ້ວຍກັນສັນຍາ ນ້ອງນັ້ນໄດ້ເອີ່ຍວາຈາ ຈະລໍຄອຍຖ້າອ້າຍ ດີເດີກ້ຽວ ກ້ຽວເອົາໂຊກເອົາໄຊ ຄັນຜູ້ໃດກ້ຽວມາແລ້ວ ໃຫ້ລ່ຳລວຍ ລ່ຳລວຍ ຖືກຫວຍລວຍເບີລາງວັນທີ 1 ເດີ. ເຊະ ມື້ນີ້ສຽງຈ່ອຍຂັບພະຍາດ ມຸນນີ້ປຸ້ຍໄດ້ໝົດເລີຍ ເສຍຕົວໃຫ້ທາງອັນສາຍສາຍທອງພຸ້ນລະ. ບໍ່ຢາກຈາກລາ ໂຊກຊະຕານຳພາຕ້ອງຈາກ ອ້າຍເອງກໍແສນລຳບາກ ທີ່ຕ້ອງພັດພາກຈາກນ້ອງໄປໄກ ກຸ້ມໃຈຈິງໆ ບໍ່ຮູ້ວ່າອີກເມື່ອໃດ ຈຶ່ງໄດ້ຫວນຄືນກັບໄປ ຄິດຮອດເມືອງໄຊ ຢາກໄປຢ້ຽມຢາມ ທີ່ຂາດນ້ຳກັນ ເຮົາຜູກມັນດ້ວຍກັນສັນຍາ ນ້ອງນັ້ນເອີຍວາຈາ ຈະລໍຄອຍຖ້າອ້າຍມາຮ່ວມວຽງ ຫາກບຸນຍັງມີ ຂໍໃຫ້ມາຢູ່ຄູ່ຄຽງ ອ້າຍເອງເປັນບ່າວເມືອງພຸ້ນ ຂໍນອນຮ່ວມຕຽງກັບສາວເມືອງໄຊ. ເອົາງານເມືອງລາວຕໍ່ເດີ ບັດນີ້ກ້ຽວ ກ້ຽວສອງຄົນ ງານເມືອງລາວບໍ່ໃຫ້ ສະເໜ່ພາກເໜືອບໍ່ ສະເໜ່ພາກເໜືອ. ເອົາ ໜຶ່ງ ສອງ ສາມ ສີ່ ສະເໜ່ພາກເໜືອບໍ່ໃຫ້ເນາະ ໂອ້ ເພິ່ນເອົາກັນເປັນງານເມືອງລາວເພິ່ນລະເນາະ. ເຊະ ເອົາ ກ້ຽວລະ ເອົາ ກ້ຽວໂຊກກ້ຽວໄຊເດີ ໃຫ້ລ່ຳໃຫ້ລວຍເດີ. ເມກລອຍກະຈາຍ ສາຍລົມພັດເບົາ ງາມແທ້ເມືອງລາວ ແວວວາວສວຍສະດຸດຕາ ຜົ້ງສາລີຊຳເໜືອ ງາມເຫຼືອສຸດພັນລະນາ ອຸດົມໄຊ ບໍ່ແກ້ວນຳພາ ຊົມສາວປາສາ ມີສຸກທາງປວງ ເຂດແຄວ້ນແດນໃດ ຫາໃສທຽບທາ ນ້ຳຂອງນ້ຳຄານ ປະສານເມືອງຫຼວງ ໄຊຍະບູລີ ຍັງມີຍັງຝັງໃນສວງ ວຽງຈັນຊຽງຂວາງ ຈາກມາແສນຫວັງຄືນນັ້ນ ລາຕີຊື່ສັນ ວຽງຈັນນະຄອນຫຼວງ ໃຈຫຼາຍລ້ານດວງ ຂໍນ້ອມນະມັດສະການ ບໍ່ລືມຄຳໄຊຄຳມ່ວນ ທົບທວນໃຫ້ໃຈຝັນ ສະຫວັນນະເຂດ ອີກສາລະວັນ ຕຳນານເມືອງໃດນໍເຊົາ ຈຳປາເປັນຂາວ ຊາວລາວພີ່ນ້ອງ ຮອດໃສກໍ ລ້ວນນ້ອງງາມແທ້ນໍເຈົ້າ ອັດຕະປືຢາເອີຍ ເຫັນແລ້ວໃຈຫາຍໂສກເສົ້າ ກອດພະອົງແສນເມືອງເກົ່າ ໃຫ້ຜູ້ເມືອງລາວໄປກາລະນາ. ກ້ຽວຊ້າຍ ກ້ຽວຊ້າຍ. ເອົາ ກ້ຽວລ່ຳກ້ຽວລວຍເດີ ສຳລັບປີ 2019 ໃກ້ຊິໝົດແລ້ວ ອັນນັ້ນຊິຕ້ອນຮັບປີໃໝ່ ປີ 2020 ໃກ້ຊິຮອດເຖິງແລ້ວ. ລາຕີຊື່ສັນ ວຽງຈັນນະຄອນຫຼວງ ໃຈຫຼາຍລ້ານດວງ ຂໍນ້ອມນະມັດສະການ ບໍ່ລືມຄຳໄຊຄຳມ່ວນ ທົບທວນໃຫ້ໃຈໃຫ້ຝັນ ສະຫວັນນະເຂດ ອີກສາລະວັນ ຕຳນານເມືອງໃດນໍເຊົາ ວ້າ ອາຈານເອກເອີຍ ຈຳປາເປັນຂາວ ຊາວລາວພີ່ນ້ອງ ຄິດຮອດໃສກໍ ນວນນ້ອງງາມແທ້ນໍເຈົ້າ ອັດຕະປືຢາເອີຍ ເຫັນແລ້ວໃຈຫາຍໂສກເສົ້າ ວອນພະອົງແສນເມືອງເກົ່າ ໃຫ້ຜູ້ເມືອງລາວໄປກາລະນາ ຄົງຄ່າທຸກນາທີ ວົງດົນຕີແກ້ວມັງກອນ. ໂອ້ຍ ກູໂສກຊິຕາຍແລ້ວບາດນີ້ ແມ່ນຫຍັງເຖົ້າເອີຍ? ໂອ້ ຂອບອົກຂອບໃຈເດີ ສຳລັບໂບນັດເນາະ ມີໂບນັດພິເສດເນາະ ຈາກທາງສະຫາຍອາລົງເນາະ ມາຈາກທາງລາວທຸລະຄົມ ທຸລະຄົມຂອງຄົນລາວມາຈາກແຂວງອຸດົມໄຊ ເພິ່ນໄດ້ອຸປະຖຳນຳຊູ ແລ້ວກໍໃຫ້ໂບນັດໃຫ້ທາງອັນໂຄສົກກັນ ສຽວຈ່ອຍ ຄຳພະຍາດ 20,000 ກີບເນາະ. ຂອບໃຈພິເສດເດີ ອາລົງເດີ ໄປຕະຫຼອດປອດໄພ ຢູ່ດີມີແຮງຕະຫຼອດຊົ່ວກາລະນານເນາະ. ຖືວ່າບັນຍາກາດມ່ວນຊື່ນ ຄັນຄືຊິແມ່ນຢູນິເທວເນາະ ອາລົງເອີຍ ຢູນິເທວເນາະ ບໍ່ແມ່ນອັນລາວທຸລະຄົມເນາະ ຢູນິເທວ. ເພິ່ນວ່າອັນຢູນິເທວ ເພິ່ນວ່າມີອັນພິເສດ ເພິ່ນວ່າມື້ນີ້ເພິ່ນເປີດທາງຢູນິເທວເຮົາເດ້ວ່າ ທ່ານໃດຕ້ອງການຈັ່ງໃດ ໂທລະສັບລຸ້ນໃໝ່ລຸ້ນເກົ່າ ເພິ່ນວ່າເພິ່ນເປີດມີພິເສດ ເພິ່ນຈົກສະຫຼາກ ມີລົດໃຫຍ່ ລົດນ້ອຍ ລົດຈັກ ລົດອະໄລ ທຳໄມໄປຮອດຄັນໂຮມເພິ່ນກໍມີ ມີຮອດໝວກຖືພຸ້ນເນາະ ນະ ອາລົງເນາະ. ມື້ນີ້ເພິ່ນເປີດພິເສດເນາະ ວ່າຄົບຮອບຈັກປີ 10 ປີເນາະ. ໂອເຄ ເພິ່ນວ່າ ໂອ້ ຄົບຮອບ 10 ປີວ່າຊັ້ນ. ເວົ້າລະສັນຍາກັນ ມັນຍືດມັນຍາວ ພີ່ນ້ອງ. ມາບັນຍາກາດທາງນີ້ ແມ່ນຫຍັງ ໂຄສົກຢາກຊິເວົ້າໄດ້ບໍ່ເດີ ຈັບຈອງນຳເຈົ້າບ່າວເນາະ. ເຈົ້າ ຂອບອົກຂອບໃຈເດີເຈົ້າບ່າວເດີ ຢູ່ດີມີແຮງ ຮັກແພງກັນຕະຫຼອດ ຊົ່ວນິລັນດອນ 10 ປີຢ່າໄດ້ເຖົ້າ 9 ປີຢ່າໄດ້ແກ່ ຮັກແພງກັນໄວ້ ຮະ ຮັກແພງກັນ. ຍົກຫຼາຍກະເມົາຫຼາຍ ພີ່ນ້ອງເອີຍ. ອັນສຽງຈ່ອຍ ຄຳພະຍາ ຄົນດຽວນີ້ແຫຼະ ລອນຈອນນີ້ແຫຼະ. ອັນເຕົາງ່ອຍມາແລ້ວບັດນີ້ພີ່ນ້ອງ. ສາວເຕົາງ່ອຍນະຄອຍອ້າຍ ເຕົາງ່ອຍນະຄອຍອ້າຍ ເຕົາ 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 ພຸ້ນ ທາງເພິ່ນອ້າຍເຊົາເດີ ຮ້ອງເພງອັນເຕົາງ່ອຍເດີ. ເພງອະໄລເອີຍ? ມາສືບຕໍ່ບັນຍາກາດ ລຳວົງສາມັກຄີ ຮອບຕໍ່ໄປ ຈະເປັນກຽດໃຫ້ແກ່ທຸກທ່ານ ຄຳຮັກ ນາຍບ້ານບ້ານງິ້ວ ພ້ອມດ້ວຍພັນລະຍາຂອງທ່ານເອງ ແລະກະທ່ານທີສອງ ມອບເປັນກຽດໃຫ້ແກ່ທ່ານແອນ້ອຍ ພ້ອມດ້ວຍຄອບຄົວຂອງທ່ານວ່າ ປະທານບ້ານ ພ້ອມດ້ວຍຄະນະເນາະ ເຮົາມອບບັນຍາກາດມ່ວນຊື່ນເນາະ. ສຳລັບທາງງານໝັ້ນໝາຍມື້ນີ້ກໍຂໍໃຫ້ມີຄວາມໝາຍອັນເລິກເຊິ່ງເນາະ ຫຼັງຈາກມາທາງອຳນາດການປົກຄອງບ້ານ ກໍຄືທາງທ່ານຄຳຮັກ ທາງອັນແມ່ບ້ານບ້ານງິ້ວເຮົາເນາະ ໃຫ້ມອບບັນຍາກາດມ່ວນຊື່ນ ແລະກໍພ້ອມດ້ວຍທາງທ່ານແອນ້ອຍເນາະ ພ້ອມດ້ວຍທາງນາງສາວ ເວລາເອົາເປັນຜູ້ສາວເລີຍວ່າຊັ້ນ ທາງທ່ານແອນ້ອຍເພິ່ນນີ້ ສັງກັດຢູ່ໃສກໍ ຢູ່ບ້ານສົມໄຊ. ແອນ້ອຍຄືບໍ່ມີ ທາງບ້ານສົມໄຊນີ້ຄືບໍ່ມີແອນ້ອຍ. ທ່ານບຸນຄົງບໍ ຕາງໜ້າທາງຄະນະບ້ານ ບ້ານສົມໄຊນີ້ ເອົາທ່ານບຸນຄົງເດີ ແອນ້ອຍມີບໍ່? ແອນ້ອຍບໍ່? ບຸນລວຍເອີຍ ແອນ້ອຍມີບໍ່? ບໍ່ມີ ເອົາທ່ານບຸນຄົງເອົາເນາະ. ໂອເຄ ກະຕັ້ງໃຈວ່າຊິອົດ ແຕ່ວ່າມັນອົດບໍ່ໄດ້ ຈັກວ່າເປັນຈັ່ງໃດ ຢາກກິນຕັ້ງແຕ່ເບຍ ເຮີ້ຍ ກິນເຫຼົ້າຕົວະ. ເພິ່ນວ່າເອົາໄປທາງທ່ານບຸນ ທ່ານແອນ້ອຍມີບໍ່? ທ່ານແອນ້ອຍ ທາງພີ່ນ້ອງບ້ານສົມໄຊ ໂອເຄ ມີ ເຈົ້າ ມີວ່າຊັ້ນເນາະ. ພ້ອມດ້ວຍທາງຄອບຄົວເພິ່ນເອງເນາະ ຄອບຄົວເພິ່ນເອງເລີຍວ່າຊັ້ນເນາະ ກໍຄືພັນລະຍາ. ຊິແມ່ນຊະບໍ່? ເພິ່ນວ່າສົມໄຊເດ້ນີ້. ໂອ້ ພີ່ນ້ອງທາງເມືອງແບງເນາະ ເພິ່ນວ່າບໍ່ແມ່ນສົມໄຊ ເພິ່ນຂຽນນີ້ແມ່ນໄຊຄຳ. ພີ່ນ້ອງເດີນທາງມາຈາກທາງເມືອງແບງເນາະ ເພິ່ນວ່າທາງສົມໄຊເຮົານີ້ໄວ້ກ່ອນວ່າຊັ້ນ. ທາງທ່ານໄຊຄຳ ທາງພີ່ນ້ອງມາຈາກທາງເມືອງແບງເນາະ ໃຫ້ກຽດປານຫຍັງກັບເພິ່ນ ກັບເພິ່ນດ້ວຍ ທາງທ່ານຄຳຮັກ ທາງນາຍບ້ານບ້ານງິ້ວ ເປັນເມຍນາຍບ້ານ ຈົ່ງຄວນ ແລະ ຈົ່ງເຂົ້າໃຈ ມອບເພງນາຍບ້ານໃຫ້ ແລ້ວກໍວຽກງານສາມສ້າງ ມືຕາບອດກ່ຽວໄມ້ລົດສອງເພງ ໂຄສົກຕໍ່ໄປ. ຫຼັງຈາກນັ້ນໂຄສົກບໍ່ຮ້ອງ ໄປນັ່ງກອງອ້ອຍຍໍທາງຫຼັງ ເພິ່ນກິນເບຍນຳຜູ້ສາວ. ເຊີນທາງນາຍບ້ານທັງສອງທ່ານ. ກະຄືທາງທ່ານຄຳຮັກເນາະ ນາຍບ້ານບ້ານງິ້ວເນາະ ປະທານບ້ານບ້ານງິ້ວ ພ້ອມດ້ວຍພັນລະຍາຂອງທ່ານເອງ ຫຼືວ່າຄູ່ຮັກຂອງທ່ານ ແລ້ວກະທາງໄຊຄຳ ພີ່ນ້ອງມາຈາກທາງເມືອງແບງເນາະ ໂຄສົກຊິໄດ້ເມົານຳພີ່ນ້ອງຢູ່ໃນໂຕະລະມື້ນີ້. ອັນນີ້ເພິ່ນວ່າໂຄສົກມັກມ່ວນ ແລ້ວກະມັກກິນ. ເອົາ ຢູ່ດີມີແຮງເດີ ຢູ່ບ້ານໃດເກາະ ບ້ານດູ ເຈົ້າ ເອົາ ຢູ່ດີມີແຮງເນາະ ສ້າງໃຫ້ລຸກບຸກໄປຂຶ້ນ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດໃຫ້ໄດ້ຄົມດັ່ງຄວາມປາດຖະໜາ ໃຫ້ລ່ຳໃຫ້ຖືກຫວຍລວຍເບີລາງວັນທີໜຶ່ງເດີ. ຊື່ຫຍັງເກາະ? ຮະ? ອັນເລື່ອຍເນາະ ເຈົ້າ ເລື່ອຍໄມ້ນີ້ບໍ? ເຈົ້າ ເລື່ອຍໄມ້. ເອົາ ຂອບອົກຂອບໃຈເນາະ ທີ່ວ່າເປັນຮອງເປັນໃຫຍ່ທາງໂຄສົກ ໂຄສົກກະ ຊື່ສຽງນຳໂຄສົກກະຄືເວົ້າຫັ້ນລະ ສຽງຈ່ອຍ ຄັນນາມສະກຸນກະຄຳພະຍາດຄົນດຽວນີ້ລະ ຄືເກົ່າ. ທາງທ່ານແອນ້ອຍເນາະ ບໍ່ແມ່ນໄຊຄຳບໍ? ມັນບໍ່ຂຽນໄຊຄຳນີ້ບໍ? ໂອ້ຍ ຫາທາງໃສ່ໂຄສົກໄດ້ ສະເພາະໄດ້ສອງຈອກເມື່ອກີ້ເດ້. ທາງທ່ານແອນ້ອຍ ເວລາແອໃຫຍ່ກໍບໍ່ເອົາ ເອົາແອນ້ອຍເລີຍວ່າຊັ້ນເນາະ. ທ່ານແອນ້ອຍ ທາງບ້ານໄຊຄຳວ່າຊັ້ນ. ຮະ? ຫອມຊະບໍ? ບ້ານຫອມໄຊຄຳ ບ້ານ ໂອເຄ. ວ້າ ໂຄສົກເວົ້າຕັ້ງບໍ່ຖືກຈັກເທື່ອ ສະເພາະເພິ່ນປັບໃໝໂຄສົກເມື່ອກີ້ນີ້ເນາະ ໄດ້ກິນຫຼາຍຈຸດ. ສົງໄສຄືຊິຢາກກິນເບຍລະໂຄສົກເດີ. ອັນຫວານເອີຍ ໃສ່ ອັນຖ່າຍຄຳຫວານນີ້ ຍົກຈໍແລ້ວກໍມາພີ້ເດີ. ມື້ນີ້ຂ້ອຍມີໂຄສົກອີກໜຶ່ງຄົນລວມກັນເດີ. ມື້ນີ້ຊິມາເປັນສຽງລຳເພີນຈະເລີນໃຈ ຫຼືວ່າລຳເລີນກ່ອນບໍ? ເອົາ ເຊີນທາງພັນລະຍາຂອງທ່ານຄຳຮັກ ແລະກະພັນລະຍາຂອງທ່ານແອນ້ອຍ ມາຈາກທາງບ້ານ ຮວມໄຊຄຳ ເມືອງແບງເດີ ພີ່ນ້ອງທາງເມືອງແບງເນາະ. ເພິ່ນເດີນທາງມາກະມັນຫຼາຍກິໂລພີ່ນ້ອງເນາະ ຈາກເມືອງແບງມາຫາເມືອງຮຸນ ຈາກເມືອງຮຸນມາກະເຂົ້າທາງບ້ານດູອີກ ໂອ້ຍ ຫຼາຍກິໂລ. ມາຫຍັງ? ຫາທາງໃສມາເລີຍ ຄືມາເລື້ອຍໆເລີຍ. ກິນເລື້ອຍໆ ກິນຖີ່ໆ ເບຍຕິດໜີ້ກະບໍ່ເປັນຫຍັງ. ໜຶ່ງ ສອງ ສາມ one two. ເຊີນພີ່ນ້ອງມາຈາກເມືອງແບງເຊີນເນາະ ທາງໃນບ້ານງິ້ວເນາະ. ອັນຈັກເຈົ້າ ມັນຊິເຊົາໄດ້ບໍ່? ເພາະວ່າຂ້ອຍຢູ່ນອກມັນສະບາຍເອົາຫາຍ ພາກຢູ່ຊາຍແດນມັນຢູ່ຫຼາຍລ້ານ ແມ່ນເຂົາ ເວທີ ຊຸມຂ້ອຍກໍກິນເບຍຢູ່ຕິ ຊຸມຂ້ອຍກໍກິນເຫຼົ້າຢູ່ຕິ ຫາກເປັນຫຍັງບໍ່ມີ ອາໄສທ້ອງສາກ່ອນ. ມາທຳໄມອ້າຍແວ່ນຕາລະນວນນ້ອງ ໄມ່ຕ້ອງກັບຄືນມາ ວັນຈະໄປໄມ່ລານີ້ນາ ໄປລະກັບລະເມືອງລະຫຼວງ ເຈາະຈ້າ ບໍ່ຢູ່ພຽນເນາະ. ບໍ່ແມ່ນໂຄສົກຝອຍເດີ ຖືວ່າເຈົ້າຂອງເອົາເພິ່ນບໍ່ມາ. ເອົາ ເປັນລົມໄມ້ພີ່ນ້ອງເຮົາ ເປັນຫຍັງກະລົມໄມ້ ມອບເປັນກຽດໃຫ້ແກ່ທາງທ່ານຄຳເມືອງ ທາງເຖົ້າແກ່ແນວໂຮມບ້ານງິ້ວ. ສະນັ້ນ ສານີ້ຂໍເປັນນ້ອງສາວຕິກ ບໍ່ ມັນກໍແມ່ນຕົວມໍຊັ້ນດອກ ນ້ອງແອນຈະລົງນີ້ ບໍ່ ຢາກໄດ້ສາມຈອກພຸ້ນຕົວະ. ທາງທ່ານຄຳເມືອງ ມາເດີ ທາງຫົວໜ້າເຖົ້າແກ່ວ່າຊັ້ນ. ໂອ້ຍ ໂຄສົກກໍຢາກເປັນຫົວໜ້າເຖົ້າແກ່ຄືກັນ. ແລ້ວກໍທ່ານຕຶກ ພ້ອມດ້ວຍນ້ອງສາວຫຼ້າ ອັນທາງທ່ານຄຳເຜືອກນີ້ ຜູ້ໃດພັນລະຍາເພິ່ນເອງເດີ. ຂຶ້ນໄປໃຫ້ກຽດປະຈຳກາບໍ່ຊື່. ທ່ານຄຳເຜືອກ ຜູ້ໃດພັນລະຍາ ແລ້ວກໍທ່ານຕິກນີ້ ພ້ອມດ້ວຍທັງນາງສາວຫຼ້າເນາະ ບ້ານງິ້ວ ໃຫ້ກຽດປະຈຳກາບໍ່ຊື່ເນາະ. ເຊີນ. ຜູ້ໃດກໍເກີດມາກໍບໍ່ຢາກເຖົ້າຄືກັນເນາະພີ່ເນາະ. ຜູ້ໃດຢາກເຖົ້າຢູ່ແດ່ ແຕ່ວ່າສັງຂານມັນໄປຊຸມື້ເນາະ. ບັນດາເຈົ້າຂອງບໍ່ໄດ້ເຖົ້າດອກວ່າ ໂອ້ຍ ເປັນເຖົ້າແລ້ວ ເກີດມາດົນຊື່ໆດອກເນາະ. ເຊີນທາງທ່ານຄຳເຜືອກ ຜູ້ໃດພັນລະຍາ ທາງຫົວໜ້າເຖົ້າແກ່ ມີຫົວໜ້າເຖົ້າແກ່ ມີຫົວໜ້າບ້ານ ແລ້ວກໍມີຫົວໜ້າຊາວໜຸ່ມ ມີຫົວໜ້າເດັກນ້ອຍ. ເຊີນທາງທ່ານຄຳເຜືອກ ເຊີນ ອະນຸຍາດເຊີນເນາະ. ທ່ານຄຳເຜືອກໄດ້ພັນລະຍາຂອງທ່ານເນາະ. ຂຶ້ນໄປກຽດບັນຍາກາດ ແລ້ວກໍທາງທ່ານຕຶກ ພ້ອມດ້ວຍທາງນາງສາວຫຼ້າເນາະ. ສາວຫຼ້າແມ່ນລະ ສາວຫຼ້າ. ທ່ານຕິກ ສາວຫຼ້າ ພີ່ນ້ອງທາງເມືອງແບງພຸ້ນລະເນາະ. ທາງເຈົ້າພາບໃຫຍ່ໃຈດີເພິ່ນ. ເອົາເພງກະມູບໍ່ ຫຼືວ່າເອົາເພງອັນໃດ? ເພງກະມູເນາະ. ໂອເຄ ມອບໄປທາງມິສເຕີສາຍທອງ. ໄປ ໂອ້ ເພິ່ນຊິພາໄປທ່ຽວທາງແຂວງຫຼວງພະບາງວ່າຊັ້ນ. ອັນໂຄສົກທີ່ຮ້ອງລາລີນເນາະ ເຮົາຊິບໍ່ຢາກຟັງເນາະ ອັນສຽງໂຄສົກບໍ່ມ່ວນເນາະ. ລຳ